ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງເດີເນາະ, ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍ ມື້ນີ້ກໍຈະພາ FC ເນາະ ໄປເບິ່ງໄປຊົມວ່າທີ່ສາມີ ຫຼືວ່າວ່າທີ່ລູກເຂີຍແມ່ນ້ອງມະນາວ ພີ່ນ້ອງເອີຍເນາະ. ນ້ອງກໍຕື່ນເຕັ້ນ ພີ່ນ້ອງເອີຍ, ເຫັນຕູ້ສິດລົງຄລິບໄປໄດ້ 4 ຊົ່ວໂມງແລ້ວເນາະ. ໄປເບິ່ງຄວາມຮູ້ສຶກຕອນນັ້ນ ຕອນເພິ່ນເຈີກັນ ວ່າຈະເຖົ້າໄປບໍ່ ຈະເປັນຄົນແບບໃດເນາະ ທີ່ FC ສົງໄສ ແລະ FC ບາງສ່ວນທີ່ວ່າບໍ່ຢາກໃຫ້ເອົາເນາະ. ຕູ້ຄຳໄດ້ເບິ່ງຄລິບເນາະ, ເບິ່ງກໍບໍ່ໄດ້ຈົບດອກ, ຕູ້ຄຳເບິ່ງໜ້ອຍໜຶ່ງເນາະ, ກະເຫັນພາບທີ່ວ່າອົບອຸ່ນເນາະ, ເພາະວ່າທາງແມ່ນ້ອງມະນາວ ຫຼື ນ້ອງມະນາວກະບໍ່ມີເສົາຫຼັກເນາະ, ຢູ່ກັບແມ່ ແລະ ນ້ອງສອງຄົນເນາະ ມາຕະຫຼອດ ພີ່ນ້ອງເອີຍ. ແລະ ເພິ່ນກໍບໍ່ເຄີຍຄິດບໍ່ເຄີຍຝັນເນາະ ວ່າຈະມີຄົນມາມັກຢາກໄດ້ນ້ອງມະນາວເປັນລູກເປັນເມຍເນາະ, ເພາະວ່າເພິ່ນກໍໄດ້ເຫັນຊີວິດນ້ອງມະນາວທີ່ຜ່ານມາເນາະ, ແມ່ນ້ອງມະນາວກໍຮູ້ດີ ກໍບໍ່ຄິດວ່າຈະມີຄົນຊິມາຮັກມາແພງ ຢາກເປັນສ່ວນໜຶ່ງໃນຄອບຄົວເພິ່ນເນາະ. ເຖິງແມ້ວ່າຈະອາຍຸຫ່າງກັນເນາະ ຕ່າງໄວກະບໍ່ໃຊ່ບັນຫາ ພີ່ນ້ອງເອີຍເນາະ. ຂະໜາດລາລາເນີ້ຍ ກະຍັງມີຜົວ ຫຼືວ່າມີເມຍອາຍຸຫຼາຍກວ່າກະຍັງມີ ພີ່ນ້ອງເອີຍເນາະ. ມັນກະບໍ່ແຕກຕ່າງກັນ ພີ່ນ້ອງ. ແຕ່ທັງນີ້ທັງນັ້ນ FC ສ່ວນມາກເນາະ ສ່ວນມາກ ຫຼືວ່າສ່ວນໜຶ່ງກະມອງທາງອ້າຍເກດມະນີໄປອີກທາງໜຶ່ງເນາະ, ມອງໃນທີ່ບໍ່ງາມບໍ່ດີ. ມີໂທມາຫາຕູ້ຄຳເນາະ, ຄຸຍກັບຕູ້ຄຳ ມີ ພີ່ນ້ອງ. ແຕ່ໂທມາຄຸຍແບບໃດ ດຽວຕູ້ຄຳຈະເວົ້າໃຫ້ຟັງໃນຄລິບໜ້າເນາະ. ຄລິບນີ້ກໍໄປເບິ່ງໄປຊົມທາງຄອບຄົວນ້ອງມະນາວ ວ່າທີ່ສາມີນ້ອງມະນາວ ມາຮອດມາເຖິງຮອດບ້ານໂຄກຮຽບຮ້ອຍ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ. ກ່ອນໄປກໍຝາກແດ່ເດີເນາະ, ຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດ Subscribe ໃຫ້ຕູ້ຄຳແດ່ ເພື່ອເປັນກຳລັງໃຈໃຫ້ຕູ້ຄຳເຮັດຄລິບຕໍ່ໆໄປ ພີ່ນ້ອງເອີຍເນາະ. ໄປ ຖ້າພ້ອມແລ້ວກໍລຸຍ Let's go ກັນເລີຍ. ຕັ້ງມາກ່ຽວເຂົ້ານີ້ເນາະ ໄປຢູ່ຈ້ະວະ. ເອີ ຕັ້ງມາກ່ຽວເຂົ້າຢູ່ ວ່າຊິບໍ່ໄດ້ໂດນ ບໍ່ ຂໍຢູ່ພຸ້ນເດືອນໜຶ່ງ ເພິ່ນໃຫ້ 2 ອາທິດ. ຢຽບສົ້ນເບິ່ງມັນສູງກໍໄດ້ມານະເວີຍ. ຮັບເອົາແລ້ວແມ່ ຮັບໄດ້ບໍ່? ປູແລ້ວບໍ່ສາດ? ແອບ ບາດນີ້ ເກັບແຄບເນາະ. ກະບະກະກະບະສີ່ປະຕູມັນໂລດ ກະບະສັ້ນແດ່ ມັນບໍ່ຄືແຄບເດ້. ນ້ອງມະນາວ ມາຢືນ ມາຢືນທາງນີ້ນະ. ສະບາຍດີເດີແມ່ນ້ອງມະນາວນຳເດີ. ໂທ້ ເຮັດສົບແດງໜ້າຂາວແທ້ມື້ນີ້. ເອີ ໂອ້ ພີ່ນ້ອງເອີຍ ຄືສາດອີກ ຕຽມພ້ອມແລ້ວບໍ່? ເພິ່ນມາຮອດເສຍແລ້ວ. ຍັງຢູ່ສະຫວັນຢູ່ ຍັງຢູ່ສະຫວັນ. ພໍດີເຮົາໄປເລາະຕະຫຼາດຖ້າເນາະ ເພາະວ່າແມ່ນ້ອງມະນາວກະຊື້ແນວຢູ່ແນວກິນແລ້ວເຮີ້ຍເນາະ. ຜັກຫຍ້າຂ້າງຄີງໃນໂຕເຮົາຊື້ໄດ້ຫັ້ນແຫຼະ. ໄປໆ ເອົາສາຍຂຶ້ນລົດ ສາຍຂຶ້ນລົດ ສາຍຂຶ້ນລົດສາກ່ອນມະນາວເບິ່ງ. ປີນຂຶ້ນລົດກໍໄດ້ ປີນຂຶ້ນກໍໄດ້ ປີນຂຶ້ນ ປີນຂຶ້ນປູລົດ ປູລົດ. ຍ່າງຂວມເລີຍໂລດເດີ. ປູຄັກໂລດ ເອົາອີງເດີ. ໄດ້ແລ້ວບໍ່? ສາດເພິ່ນກໍນ້ອຍອີ່ຫຼີ ສາດເພິ່ນກໍ ວ່າຊິເອົາພື້ນໃຫຍ່ ກໍໃຫຍ່ກວ່ານີ້. ຂັບລົດໃຫຍ່ ໃຫຍ່ກວ່າໝູ່ ໃຫຍ່ໂພດ. ເອົາຊຸດໃຫຍ່ເລີຍ. ເອີ ໄດ້ແລ້ວ. ນັ່ງລົງເບິ່ງດູ ນັ່ງໄດ້ບໍ່ມະນາວ? ເອີ ນັ່ງແຫຍ່ເອົາກັນນັ້ນແຫຼະ ຈັ່ງອົບອຸ່ນ. ວ່າຈະໃຫ້ຄຳວ່າໃຫຍ່ພໍດີພຽງນີ້ ໃຫຍ່ລະໃຫຍ່ນຳ. ເອົາມະນາວ ປິ່ນໜ້າມາດູ. ສຳພາດສາກ່ອນບາດໜຶ່ງ ໜ້ອຍໜຶ່ງ. ໃສ່ເສື້ອຄືຢູ່ເກົາຫຼີແທ້. ມະນາວເອີຍເນາະ. ແນມມາກ້ອງດູ ເອົາເນາະ ຊິລອດຫຼືຊິລ່ວງ ພີ່ນ້ອງເອີຍ ງານນີ້ ຂໍໃຫ້ເປັນຮັກແທ້ ແລ້ວກໍຮັກທີ່ ໃຫ້ຮັກຄອບຄົວຂອງນ້ອງມະນາວແທ້ນີ້ເນາະ ມີບໍ່ມີກະຫາສ້າງສາໄປນຳກັນ ຄືວ່າແຕ່ວ່າເພິ່ນກໍມາເບິ່ງກ່ອນ ແຕ່ນ້ອງມະນາວ ແມ່ສອນຢູ່ບໍ່ ວຽກເຮືອນວຽກຊານ? ສອນ. ວຽກບ້ານການເມືອງສອນໃຫ້ຢູ່ບໍ່? ສອນ. ໂອ້ ມື້ນີ້ກໍມາໃຫ້ກຳລັງໃຈ. ມື້ນີ້ໄດ້ໄປຕະຫຼາດນະ. ໄປລູກ. ຮະ? ໃສ່ລູກ ເອີຍ ນີ້ເນາະ ລົມມັນລ່ວງ. ເປັນຫົວຢ້ານມະນາວ ຢ້ານຫ້າມຮາກບໍ່ໄດ້. ພ້ອມແລ້ວເນາະ. ພ້ອມແລ້ວ. ຮູ້ສຶກຈັ່ງໃດ? ດີໃຈຢູ່. ດີໃຈ ປາກຈົນສັ່ນເນາະ. ຕື່ນເຕັ້ນເນາະ ດີໃຈເນາະ. ດີໃຈ. ຄືຕຽມວ່າຊິໃຫ້ເພິ່ນນອນ ຕຽມວ່າຊິໃຫ້ເພິ່ນນອນໃສມື້ແລງນະ? ກໍຟັງເບິ່ງ ຄັນລາວບໍ່ຢາກນອນນາກໍນອນເຮືອນແຫຼະ ນອນນອກນັ້ນກໍບໍ່ເຕີ. ພັດລົມບັດບໍ່ມີເດ້ຢູ່ນາເນາະ. ຮ້ອນຊ່ຳໃດເຈົ້າ? ພັດລົມຈັກໜ່ວຍໃສ່ຢູ່ເຮືອນ? ສອງ. ໃຄຢູ່ ປັນກັນຄົນລະໜ່ວຍ. ຢ້ານໄດ້ນອນຢູ່ເຮືອນນີ້ແຫຼະເນາະ ຫາກນອນຢູ່ນອກເນາະ ຫ້ອງນ້ຳຫ້ອງໃນນີ້ເດ້. ນ້ຳຢ້ານເຮົາບໍ່ນອນ ຕຽງຫ້ອງເນາະ ອາບນ້ຳອາບໃນກໍຂີ້ກຽດກັນຍາກ. ແມ່ນໆ ໄປ ພາໄປຕະຫຼາດຕະລີ ຂ້ອຍກໍຊິໄປລ້າງລົດລ້າງລາງຂ້ອຍ. ເອົາໄມ້ມາ ຈັກໜ້ອຍຜູ້ບ່າວນ້ອງມະນາວວ່າ ອູ້ ລົດກະຂີ້ຮ້າຍອີ່ຫຼີ ເພາະວ່າ ຖາມ ໂທຖາມຮອດໃສດຽວນີ້ວະ ຈັກຮອດໃສແລ້ວ ຈັກຮອດໃສແລ້ວ. ຫາກລາວຂຶ້ນລົດຊິມາເຊໂນເລີຍແຫຼະເນາະ. ໂອເຄ ເອົາ ໄປເຈີກັນຢູ່ພຸ້ນແຫຼະພີ່ນ້ອງ. ມື້ນີ້ເຝົ້າເຮືອນເດີລູກຫຼ້າ ເຝົ້າເຮືອນເດີ ໄປລູກ. ເອົາ ທຸກຄົນເລີຍເນາະ. ໂອເຄ ພາບມາກັນແຫຼະ ນ້ອງມະນາວກັບແມ່ກັນນັ່ງຢູ່ທາງຫຼັງເນາະ ລີພຸ້ນແຫຼະເນາະ. ເຮີ້ຍ ຕື່ນເຕັ້ນພີ່ນ້ອງ ຕື່ນເຕັ້ນ ນ້ອງມະນາວກັບແມ່ກັບພຸ້ນເນາະ. ປະມານນີ້ພີ່ນ້ອງ. ລ່າສຸດຮາກອີກແລ້ວພີ່ນ້ອງ. ໂອ້ຍ ແລ້ວ ໄປກິນຫຍັງໄດ້. ເຫັນລົດ ຂໍໂທດຂໍອະໄພພີ່ນ້ອງ. ມາພີ່ ໃຫ້ມາບ້ວນປາກຢູ່ພີ້ນະແມ່ ມາຊ່ວຍໜ້າຊ່ວຍຕາ ພໍດີຮອດເຮືອນສາວກຶມ. ມາ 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 ເປີດນ້ຳໃໝ່ນີ້ ລົງມາ ລົງມາ. ເຂົ້ານ້ຳບໍ່ໄດ້ກິນຫຍັງເລີຍ ຍັງຕິດ ໃຊ່ ແຕ່ວ່າບໍ່ໄດ້ກິນເຂົ້າເນາະ ບໍ່ໄດ້ກິນເຂົ້າ ມັນຈະໜັກ ຊັ້ນລະເຕັມອາຍະ ໃຈເຮືອແລ້ວເຂົ້າ ໃຫ້ແຕ່ນັ່ງຢູ່ນອກ. ສີແດງເດີພີ່ນ້ອງເດີ ຢ່າວ່າຊັ້ນວ່າຊີ້ໄດ໋ ເຫັນບໍ່? ດຶງທໍ່ອອກໄປພຸ້ນ ຊິເປີດນ້ຳໃຫ້ ໃຫ້ແຕ່ມາຮອດເຮືອນເອື້ອຍ. ຄັນວ່າຢູ່ໃນເຕັມອາຍະ ບໍ່ໃຫ້ເພິ່ນກິນຫຍັງພີ່ນ້ອງເອີຍ. ເອົາມືເຮືອນສາກ່ອນ ໄປຕໍ່ ແດດຊ້ຳ ໄໝ້ກິບເລີຍບາດນີ້. ລົດຂ້ອຍ ອໍ ບໍ່ມີ ມາຮອດແລ້ວບາດນີ້. ສະບາຍດີເດີ. ອ້າຍຫຍັງຊື່ລາວນະ? ອ້າຍເກດມະນີ. ແມ່ນ. ກໍມາຮອດໄດ້ຈັກໂມງເດ້ອັນນີ້? ຮະ? ໂອ້ ມາຮອດທີ່ກໍພໍດີຕີ 4. ເບິ່ງເຮັດໄມ້ໃຫ້ກ່ອນ. ແຕ່ວ່າມາຖ້າລົດ ແລ້ວກໍຕໍ່ຄິວຈ້ຳບັດອີກ. ເອົາ ໄດ້ຈັກກະສອບເຄື່ອງ ໄດ້ເຄື່ອງມານີ້? ກະສອບດຽວນີ້ແຫຼະ ນີ້ກໍເປັນກະເປົາ ນີ້ ມີຫຍັງຫຼາຍ. ເຄື່ອງນີ້ໜັກ ໜັກ ນີ້ໜັກ ໜັກພັດລົມ. ມາຫຍັງ? ໂທລະສັບເຫ່ຍ. ໂອ້ ຕະກີ້ວ່າມັນເຫ່ຍ ບໍ່ ເປັນຈັ່ງໃດເຫັນຕົວຈິງກັນແດ່? ເອົາມານັ່ງພີ້ດູ ມານັ່ງທາງພີ້ເອົາ. ເຂົ້າຕົ້ມຂະໜົມຜູ້ໃດຊື້ອັນນີ້? ມັນຄືຢູ່ບໍ່? ຄືເຈົ້າບ່າວເຈົ້າສາວຢູ່ບໍ່ລະ? ທາງຜູ້ຊາຍກ່ອນເນາະ ຖາມອ້າຍອັນ ອ້າຍຫຍັງ? ເດັ່ນມະນີ. ຊື່ຫຼິ້ນນະຊື່ຫຍັງອ້າຍ? ຊື່ເດັ່ນ. ຊື່ຫຼິ້ນມີບໍ່? ຊື່ເດັ່ນ. ກະເກດມະນີເລີຍບໍ່ ຊື່ນີ້? ເອື້ອຍກໍເອີ້ນແຕ່ກີ້ນ້ອຍບັກຫຼ້າໄປຊັ້ນແຫຼະ. ກີ້ນ້ອຍບັກຫຼ້າ. ເອີ. ພີ່ນ້ອງເອີຍເນາະ ຊື່ອ້າຍເກດມະນີ. ຢາກລົງຊື່ເພິ່ນ ຊື່ເພິ່ນຍາວໂພດ. ຄືກັນຢູ່ໃນກ້ອງຢູ່ບໍ່ອ້າຍ? ຮະ? ຄືກັນຢູ່ບໍ່ກັບຢູ່ໃນຄລິບ? ເອີ ຢູ່ໃນກ້ອງ ບໍ່ໄດ້ຕ່າງຫຍັງເນາະ. ໃນກ້ອງໃນຄລິບບໍ່ຕ່າງຫຍັງ. ເພາະວ່າມະນາວລາວບໍ່ໄດ້ເປັນຄົນທີ່ທາກະແປ້ງແຕ່ງຕົວຢູ່ແລ້ວເນາະ ງາມແບບທຳມະຊາດ. ເອີ ເຫັນມື້ນີ້ລະສົບແດງແດ່. ເອີ ອັນນີ້ມະນາວເດ້. ເຫັນຕົວຈິງອ້າຍເພິ່ນຄືຢູ່ໃນໂທລະສັບຢູ່ບໍ່? ຄືຢູ່. ຄືຢູ່. ຄືໄປນຳລົດ ໄປຊື້ລົດກິນອັນນັ້ນນະ ຄືໝົດເດືອນ. ເອີ ໄປລັດກັນເອົາກັນຢູ່ໃສກີ້ນີ້? ເອີ ໜ້າຮ້ານຂາຍລົດໄຟຟ້ານີ້. ໄປລ້າງລົດກໍເຫິງ ລົດນະເປັນ 10 ຄັນ. ຫຼາຍເດ້. ກະເທີນວ່າ ລົດຂ້ອຍພັດເຂົາເອົາຂຶ້ນແລ້ວບາດນີ້ ອ້າຍ ເຂົາຖ້າແລ້ວບາດນີ້ວ່າ ຂອງໃຜໄດ້ຢູ່ຫວ່າງຊົ່ວໂມງໜຶ່ງເນາະ ຄັນບໍ່ກົວເນາະ. ເຫິງເຕີບເລີຍເນາະ ແຕ່ເຮົາກໍມາ ເຫິງເຕີບ ຕັ້ງແຕ່ມາປະຊຸມເພິ່ນເຂົ້າຕະຫຼາດ ພີ່ນ້ອງເອີຍ. ກໍລະອຽດແດ່ນະ ເພິ່ນກໍລ້າງຄັກລ້າງແນ່ອີ່ຫຼີ. ໄປລັດເອົາກັນຢູ່ພຸ້ນ. ເບິດເທົ່າໃດຈ້າງລົດຂຶ້ນມາ? ຈ້າງລົດແຕ່ສະຫວັນເນາະ. ຈະມາແຕ່ດ່ານເລີຍບໍ່ ຫຼືວ່າລົງຄິວ? ລົງຄິວລົດບໍ່ ຫຼືວ່າຂຶ້ນຢູ່ສະພານ? ຂຶ້ນຢູ່ສະພານກໍມາຕໍ່ຢູ່ນັ້ນອີກ. ຕໍ່ຢູ່ສະພານບໍ່? ແມ່ນ ຕໍ່ວັດແລ້ວ ເຮົາຈຳວັດແລ້ວ ເຮົາກໍຂຶ້ນລົດມາພີ້ອີກ. ເອົາ ບໍ່ໄດ້ເຂົ້າຕະຫຼາດດອກຫວາ? ບໍ່. ຂຶ້ນລົດຢູ່ສະພານມາພີ້ເລີຍ? ມາພີ້ເລີຍ. ໂອ້ ແລ້ວກະນັ້ນຢູ່ບໍ່? ມາບັດນີ້ນີ້ ຊິມາພີ້ຈັກມື້? ມາຫຼິ້ນນຳນ້ອງມະນາວນີ້ຈັກມື້ແລ້ວ ຈັ່ງລົງໃຕ້ຫັ້ນນະ? ລາຢູ່ພຸ້ນອາທິດສອງອາທິດ. ແມ່ນກໍຍັງຊິເມືອບ້ານບໍ່? ຍັງຊິເມືອບ້ານບໍ່ນີ້? ອັນນີ້ຟັງເບິ່ງກ່ອນ. ຢ້ານມັນບໍ່ມີເວລາເດ້. ເອີ ຢ້ານບໍ່ມີເວລາ. ເມືອບັດ ບັດຊິອັນນັ້ນເນາະ. ເວລາໜ້ອຍ. ເພາະວ່າເຂົ້າບັດກ່ຽວໄດ້ເນາະ. ກ່ຽວໄດ້ຕິ. ຊິກ່ຽວແລ້ວມື້ອື່ນ. ອັນນີ້ກໍມື້ອື່ນຊິກ່ຽວເດ້. ຕັ້ງມາກ່ຽວເຂົ້ານີ້ເນາະ. ໄປຢູ່ຈ້ະຫວາ? ເອີ ຕັ້ງມາກ່ຽວເຂົ້າຢູ່ ວ່າຊິບໍ່ໄດ້ດົນ ເພາະວ່າຂໍຢູ່ພຸ້ນເດືອນໜຶ່ງ ເພິ່ນໃຫ້ 2 ອາທິດ. ເພາະວ່າ ໂອ້ ເພິ່ນກໍດີຢູ່ ເພິ່ນໃຫ້ 2 ອາທິດ ຖືວ່າດົນເຕີບຢູ່. ກໍດີຢູ່ ແຕ່ວ່າຕັ້ງແຕ່ໄປຂ້ອຍຍັງບໍ່ໄດ້ມາບ້ານຈັກເທື່ອ. ເອີ ງານຫຍັງຫັ້ນນະ? ຂົນສົ່ງ. ຂົນສົ່ງ ໄປນຳເຖົ້າແກ່ຊີ້ບໍ່? ບໍ່ ຂົນສົ່ງ ລູກຄ້າເຂົາມາສົ່ງເຮົາຢູ່ບໍລິສັດ. ເຮົາມີແຕ່ຖ້າຮັບຢູ່ບໍລິສັດ. ຖ້າຂົນລົງ ຂົນລົດ ຂົນລົງບໍລິສັດ. ແມ່ນ ເອົາລົງຈາກລົດລູກຄ້າແລ້ວກໍຂຶ້ນລົດບໍລິສັດ. ເອີ ເອົາ ເວົ້າແຕ່ຖາມນ້ຳໃນມີຢູ່ບໍ່ ກິນຢູ່ບໍ່? ເອີ ເຮັດຂົນສົ່ງ ເພິ່ນກໍພັກໃຫ້ 2 ອາທິດ. ກິນຢູ່ນຳເພິ່ນເລີຍບໍ່ ເຈົ້າຢູ່ພຸ້ນນະ? ບໍ່ແລ້ວ ພັກເອງ. ເອີ ຢູ່ນຳເຮົາເອງຫັ້ນແຫຼ້ວ. ຄຳຖາມຫຼາຍອີ່ຫຼີ ຊິຖາມໜ້ອຍໜຶ່ງພໍແລ້ວ ຈັ່ງເມືອຖາມຢູ່ເຮືອນອີກນີ້ເນາະ. ເອີ ເບິ່ງຊ່ວງຊິມີເມື່ອຍ ແລ້ວຈັ່ງເມືອຖາມຢູ່ເຮືອນອີກ. ໂອ້ຍ ກໍເມື່ອຍເຕີບເດ້ ຂ້ອຍບໍ່ໄດ້ນອນສອງຄືນ. ອ້າວ ຄືວ່າແນວນັ້ນ ຕື່ນເຕັ້ນບໍ່? ນອນໂດດ ສອງຄືນ. ເອີ ອ້າວ ຄື ແລ້ວຂຶ້ນລົດຂ້ອຍນອນບໍ່ຫຼັບເດ້. ເອີ ໄປນຳລົດແລ້ວຂ້ອຍຍອມໂດດ. ເອີ ເນາະ ຈັກວ່າຊິຖາມຫຍັງກີ້ນີ້. ເອີ ຄືເຈົ້າກໍມີລູກເຕົ້າຢູ່ພຸ້ນເບິດບໍ່? ລູກເຕົ້າເຈົ້າຢູ່ໄທ? ຢູ່ໄທສາມຄົນ. ເອີ ເຂົາເຮັດງານສາວົນຢູ່ບ້ານສອງ. ອັນທີ່ວ່າຄຳວ່າເປັນໄປໄດ້ ອັນນ້ອງມະນາວໄປເຮັດງານນະບໍ່? ບໍ່ ນ້ອງມະນາວຊິໄປເຮັດງານນະບໍ່? ເພິ່ນຊິໄປກໍໄປ ບໍ່ໄປກໍຢູ່ນຳແມ່. ສົມມຸດວ່າອະນາຄົດ ອັນໂຕເພິ່ນເວົ້າຫັ້ນນະ ຖ້າໝູ່ຕື່ໄປກໍມະນາວຕ້ອງຢູ່ນຳແມ່ແລ້ວ. ເອີ ນ້ອງວ່າໂຕໄດ້ຢູ່ບ້ານ ບໍ່ເຮັດງານບໍ່ໄດ້ເດ້ວ່າ. ບໍ່ໄດ້ ໄປຍັງວ່າຊິໄດ້ ຍັງວ່າຊິໄດ້ແມ່ວ່າເຮັດງານ ເຮັດງານນຳອັນເຮືອນນຳຊານນັ້ນແຫຼະເນາະ. ໃຊ້ພັດລົມຖືມານຳບໍ່? ມີຢູ່ ເອົາເຂົ້າ ພັດລົມນ້ອຍ. ເອີ ພໍດີພັດເນາະ. ບໍ່ນ້ອຍແລ້ວ ສາມສີ່ຄົນພັດເຊີຍແລ້ວ. ເອີ ມ້າງບໍ່ ຫຼືວ່າຍັດເຂົ້າເບິດໜ່ວຍ? ກໍເອົາອັນນັ້ນມັນອອກເລີຍເນາະ. ເອີ ມ້າງໄວ້ເນາະ. ເອີ ນັ້ນແຫຼະຍັງວ່າ ຄັນບໍ່ເອົາອັນນັ້ນອອກກໍເອົາເຂົ້າບໍ່ໄດ້ ບໍ່ດົມ. ສາວກຶ້ມກໍບໍ່ໄດ້ຢູ່ຮ້ານເດ້ພີ່ນ້ອງ. ໄປໝົດວານີ້ບໍ່? ແມ່ນໆ ເພາະວ່າຕອນນີ້ຕູ້ຊິດຢູ່ຮ້ານເອື້ອຍ ຢູ່ຮ້ານສາວກຶ້ມ. ບັນຍາກາດດີ ແສງດີພີ່ນ້ອງ ໂປ່ງແຈ້ງງາມຫຼາຍ. ຖາມແລ້ວບໍ່ຄວາມຮູ້ສຶກນ້ອງມະນາວກີ້ນີ້? ຖາມແລ້ວເນາະ. ລາວກໍບໍ່ໄດ້ເຖົ້າປານໃດເນາະ ແຂງແຮງ. ອັນນະ ແຂ້ງ ແຂນຂາຄົນເຮັດວຽກເລີຍເນາະ. ຄົນເຮັດວຽກເລີຍ. ເອີ ເຮັດນາໄດ້ຢູ່ດອກຊ່ຳນີ້. ເອົ້າ ທາງລົງເຮືອນເຈົ້າເປື້ອນບໍ່? ເປື້ອນແລ້ວ ກໍລົງບໍ່ໄດ້ດອກ ແຖວເຮືອນຫັ້ນເນາະ. ຈອດຢູ່ບ່ອນສາມແຍກເອົາເນາະ. ໄດ້ຍ່າງລົງເນາະ ຈອດລົດໄວ້ ໄດ້ພາກັນຍ່າງເອົາເນາະ. ອ້າຍກໍຊິຍ່າງລົງໄປນຳ ລົງໄປສົ່ງດອກ ໄດ້ຈອດລົດໄວ້ຢູ່ເທິງ ເພາະລົດຫາກະລ້າງຫັ້ນນະ. ລ້າງ ບໍ່ໄດ້ລ້າງວ່າຊິເອົາໄປຂີ່ໄດ້ ອັນນີ້ນະ ລ້າງນີ້ຊິເມືອຈອດໄວ້ ມີແຕ່ຂີ້ຕົມຕອນຂີ່ອອກມາກີ້ນີ້ເນາະ ມະນາວ. ເອີ ເອົາ ມາຫຍັງບາດນີ້? ຊື້ເສື້ອໃຫ້ໝູ່ນີ້ບໍ່? ໂອ້ ຊື້ໃຫ້ເຮັດຫຍັງດີອັນນີ້? ໃຜເປັນຄົນເລືອກ? ເພິ່ນບໍ່? ແມ່ໄປເອົາສີນີ້ ຊື້ໃຫ້ຊຸດໜຶ່ງຕອນນັ້ນກະ. ປ້າເພິ່ນກະຖ້າຢາກເບິ່ງໜ້າຫຼານເຂີຍຢູ່ບໍ່? ມາຈອດໃຫ້ລາວເບິ່ງກ່ອນລະຕິ. ເອີ ເອີ ຊິແວ່ໜ້ອຍໜຶ່ງ ໄປຫາລາວໜ້ອຍໜຶ່ງ. ເອີ ໄດ້ຈັ່ງລົງເມືອເນາະ. ເອີ ເອົາ ໃຊ້ສາດເດ້ ພ້ອມບໍ່ ເມືອບໍ່ບາດນີ້? ເມືອລົມກັນຢູ່ເຮືອນອີກເທື່ອໜຶ່ງເນາະ. ແມ່ນແລ້ວ ຢູ່ນີ້ມັນ ອັນ ບົນສຽງລົດດຶກທຶກໂພດ. ບໍ່ ບໍ່ ກິນໂລດ. ຊື້ໃຫ້ຂ້ອຍບໍ່? ເອີ ບໍ່ເປື່ອຍລະລາຍເບິດບໍ່ ຈະບອກວ່າ ບໍ່ເປັນຫຍັງດອກ. ມາ ມາ ໄມ້ໂຕນີ້. ເອີ ໄມ້ເນາະ. ໂອ້ຍ ຂອບໃຈ ຂອບໃຈ. ເວົ້າຂວັນຂ້ອຍໄດ້ຍິນເດ້ເນາະ. ເອີ ເອົາສາດຂຶ້ນມາປູກ່ອນກໍໄດ້ເດີ. ຂຶ້ນເທິງກ່ອນກໍໄດ້ ໃຜຊິຂຶ້ນ. ມະນາວບໍ່ໄດ້ກິນຫຍັງລະຫວາ? ກວບເລີຍກໍໄດ້ ອັນນີ້ກວບເລີຍ. ຢຽບບ່ອນມັນສູງ ຢຽບເບື້ອງມັນສູງ ສົ້ນເທິງນີ້ກໍໄດ້. ຢຽບສົ້ນເທິງມັນ ສາດຕະປູເອົາ ສາດມັນປຽກໄດ້ຫຼັງລົດ. ຢຽບສົ້ນເບື້ອງມັນສູງກໍໄດ້ ມະນາວເອີຍ. ຮັບເອົາແມ່ ຮັບໄດ້ບໍ່? ປູແລ້ວບໍ່ສາດ? ແອບ ບາດນີ້ ແຄບ ແຄບ ແຄບເນາະ. ກະບະກະ ກະບະສີ່ປະຕູມັນໂລດ ກະບະສັ້ນແດ່ ມັນບໍ່ຄືແຄບເດ້. ໄປເດີ ບາດນີ້ເມືອເດີ ບາດນີ້ເດີ. ເມືອໄດ້ບາດນີ້ ພີ່ນ້ອງເອີຍ. ເອີ ໂອເຄ ພີ່ນ້ອງ ສະບາຍດີອີກລອບເນາະ. ຕັດພາບມາກະຍັງຢູ່ກັບຕູ້ຄຳຄືເກົ່າ ພີ່ນ້ອງເອີຍເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ເຮົາໄປເບິ່ງໄປຊົມຄລິບແລ້ວ ຄວາມຮູ້ສຶກເປັນຈັ່ງໃດພີ່ນ້ອງ? ເນາະ ຄວາມຮູ້ສຶກເປັນຈັ່ງໃດ ຄອມເມັນກັນເຂົ້າມາພີ່ນ້ອງເອີຍເນາະ. ຫຼັງຈາກທີ່ເຮົາໄດ້ເບິ່ງໄດ້ຊົມຄລິບແລ້ວກະດູອົບອຸ່ນດີເນາະ. ທາງນ້ອງມະນາວກໍບໍ່ໄດ້ຕິຫຍັງເນາະ ແລະ ທາງຕູ້ສິດກໍຖາມຄວາມຮູ້ສຶກເນາະ ວ່າຕົວຈິງກັບໃນກ້ອງຄືກັນບໍ່ ນ້ອງມະນາວກັບອ້າຍເກດມະນີ ພີ່ນ້ອງເອີຍເນາະ. ກະຄືກັນເພິ່ນວ່າເນາະ. ເຮົາເບິ່ງໃນກ້ອງໃນຫຍັງກະ ລາວກະເປັນຄົນຫຸ່ນບາງເນາະ ຄົນຈ່ອຍຫຸ່ນບາງ ກະບໍ່ເຖົ້າປານໃດເນາະ ກະຈະເຖົ້າຕາມອາຍຸທີ່ວ່າຄົນເຮັດວຽກໜັກ ກະຈະມີສີສັນທີ່ແບບວ່າດູເຖົ້າກະມີພີ່ນ້ອງເນາະ. ບາງຄົນອາຍຸນ້ອຍໆກະຍັງຮູບຮ່າງເຖົ້າກະມີ ເພາະວ່າທຸກວຽກຍາກວຽກເນາະພີ່ນ້ອງເນາະ. ຫຼາຍຄົນກະວ່າ ຄືຕູ້ສິດເວົ້າແຫຼະພີ່ນ້ອງ ແລ້ວກະມີ FC ທີ່ໂທມາຫາຕູ້ຄຳນຳແຫຼະພີ່ນ້ອງເອີຍເນາະ. ແຕ່ກະດຽວຕູ້ຄຳຈະເວົ້າໃຫ້ຟັງເນາະ. ສຳລັບຄລິບນີ້ກະຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ຂອບບຸນຂອບຄຸນຫຼາຍໆ ຂອບໃຈອີ່ຫຼີພີ່ນ້ອງເອີຍເນາະ. ທ້າຍນີ້ສຸດນີ້ຕູ້ຄຳຄືຊິໄດ້ຂໍຕົວອຳລາພາຈາກ ກະຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.